ຄ່ານ້ຳຄ່າໃນ ນ້ອງຕົ້ນກ້າມາມອບໃຫ້ລາວເດີເຈົ້າເດີ ໂດຍ ໃຫ້ເພິ່ນເດີ ຂອບໃຈ ຂອບໃຈ ໂດຍ ໂດຍ ຂອບອົກຂອບໃຈອ້າຍຫຼາຍໆເຊັ່ນກັນ ໂດຍ ໂດຍເນາະ ພີ່ນ້ອງເນາະ ຕັດພາບຕັດຊ່ອງມາບາດນີ້ກະຢູ່ບ້ານຊ່ອງຂອງນ້ອງຕົ້ນກ້ານີ້ລະ ພີ່ນ້ອງເນາະ ມາເບິ່ງຜົນງານການປອດດິນຂອງເພິ່ນເນາະ ມາຊົດໃຊ້ຄ່າເສຍຫາຍກ່ອນ ບັດຕອນນີ້ເນາະ ໂອ້ຍ ເອົາ ໝໍ້ແຫກແຕກກະໂປະກະສະອາດສະອ້າງດີຢູ່ເດ້ ລະກະໄດ້ເນາະ ເປັນຕາຢ້ານຫັກແທ້ລະນີ້ເນາະ ນ້ຳໃນເພິ່ນກະພໍໄດ້ໃຊ້ຢູ່ເນາະ ຈັ່ງໃດນ້ອງຊາຍເນາະ ເອົາ ເບິ່ງ ເບິ່ງ ເອົາເນາະ ເອົາ ສະບາຍດີທາງພໍ່ຕູ້ເດີ ພໍ່ຕູ້ເດີເນາະ ຕອນເຊົ້າໆ ເຊົ້າໆ ມື້ນີ້ເປັນແນວໃດ ອັນ ເພິ່ນພອດດິນໃຫ້ເນາະ ສະບາຍດີເດີທາງນ້ອງຕົ້ນກ້າເດີເນາະ ເອົາ ໃສອັນທາງອັນເຈົ້າຂອງພອດດິນເພິ່ນຢູ່ໃສລະບາດນີ້? ອໍ ໂດຍ ໂດຍ ໂທໄດ້ບໍ່? ໂທບໍ່ຕິດ ເຂົາພອດ ເພິ່ນພອດດິນຢູ່ເນາະ ອັນເຂົາບໍ່ໄດ້ຍິນ ໂດຍ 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 ອັນນີ້ບໍ່ແມ່ນເນາະ ໂດຍ ເອົາ ພີ່ນ້ອງເນາະ ມາເບິ່ງເພິ່ນພອດດິນເປັນແນວໃດ ງາມຫູງາມຕາຢູ່ບໍ່ເດ້ເນາະ ບັດພອດແລ້ວລະກະໄດ້ ເອົາ ເລີ່ມຮ້ອນແດດພີ່ນ້ອງເນາະ ລົມໜາວກະມາລະບາດຕອນນີ້ເນາະ ເອົາ ກາບທັກທາຍເນາະ ກາບທັກທາຍສະບາຍດີຜູ້ໃຫຍ່ໃຈດີ ແລະ FC ເບິດທຸກທ່ານ ທີ່ເຂົ້າມາຮັບມາຊົມຊ່ອງຢູທູບບ່າວເຜິ້ງເຄີຍຫຼາຍຄືເກົ່າເນາະ ພົບພໍ້ກັນຢູ່ບ້ານແກ້ງໄຄອີກຄືເກົ່າພີ່ນ້ອງເນາະ ຂຶ້ນກັບບ້ານອາໄຫຼ່ຄືເກົ່າຄືເດີມພີ່ນ້ອງເນາະ ນີ້ແຫຼະ ເພິ່ນດຸດຕັກອອກເນາະ ດິນຫຼັກນີ້ກະເປັນຂອງເພິ່ນ ເພິ່ນກະໄດ້ປູກຜັກ ຄຳວ່າປູກຊຸດນີ້ແລ້ວນີ້ໜ້າຊິໄດ້ຍ້າຍລົງປູກຢູ່ລຸ່ມເນາະ ຫຼືຈັ່ງໃດ ສຸດແລ້ວແຕ່ທາງພໍ່ຕູ້ແມ່ຕູ້ເພິ່ນເນາະ ແຕ່ອັນນີ້ດິນນີ້ຍັງຢາກບໍ່ພໍຄັກປານໃດພີ່ນ້ອງເນາະ ພໍເບິ່ງກ່ອນເນາະ ຂຸດເອົາເດີນ້ອງຕົ້ນກ້າເດີ ໂດຍ ຫາເອົາກະສອບມາຕັດກົ້ນ ແລ້ວກະເອົາໄມ້ສອດໃສ່ ໂດຍ ຫາມເອົາເທື່ອລະໜ້ອຍມາຖິ້ມຢູ່ນີ້ກະໄດ້ ຫຼືເອົາໝາກຈົບໝາກຈອບຂຸດເຂ່ຍໄປ ໂອ້ ຕົ້ນໝາກນາວ ຫຼືຕົ້ນໝາກກູດອັນນີ້ ຕົ້ນໝາກນາວ ໂອ້ ມີຂອງດີເລີຍເດ້ນີ້ ຕົ້ນໝາກນາວນີ້ ຕົ້ນໝາກນາວທາງເຂົາພໍ່ໂຕ້ ພໍ່ໂນ່ ທາງພໍ່ໂນ່ເພິ່ນເນາະ ໂດຍ ເຄື່ອງປູກຂອງຝັງນີ້ຍັງເປັນຂອງເພິ່ນ ແຕ່ວ່າດິນດອນນີ້ຍັງເປັນຂອງເຮົາແລ້ວເນາະ ໂດຍ ເອົາຕົ້ນໝາກມ່ວງກະເກັບໄວ້ເນາະ ໂດຍ ໂອ້ ເສຍດາຍແຕ່ວ່າເກີດຢູ່ກາງດິນດອນຕອນຫຍ້າເລີຍນີ້ແຫຼະເນາະ ຫາກບໍ່ເປັນຫຍັງດອກເນາະ ດຽວຖ້າເພິ່ນມາເອົາເງິນເອົາຄຳກ່ອນເນາະ ໄດ້ກິນເຂົ້າແລ້ວບໍ່? ໂດຍ ກິນແລ້ວ ໄດ້ຫຍັງກິນເຂົ້າມື້ນີ້ເນາະ? ກິນມາມ່າກັບໄຂ່ໄກ່ ມາມ່າໄຂ່ໄກ່ ໂດຍ ເນາະ ອ້າວເນາະ ໄຂ່ໄກ່ກິນບ່ອຍກະໄດ້ ດີຢູ່ເນາະ ແຕ່ວ່າມາມ່າເຫິງໆກິນເທື່ອໜຶ່ງ ໂດຍ ແບ່ງໄປໃຫ້ທາງນ້ອງນ້ຳເພິ່ນເລີຍເນາະ ໂດຍ ແບ່ງແລ້ວ ເອົາ ເພິ່ນໄປໃສເດ້ມື້ນີ້ ເພິ່ນບໍ່ຢູ່ເຮືອນບໍ່ເນາະ? ເພິ່ນບໍ່ຮູ້ຄືກັນ ບໍ່ເຫັນ ເຫັນແຕ່ຜົວລາວ ໂດຍ ເຫັນແຕ່ຜົວເພິ່ນ ໂດຍ ທາງເມຍໄປເຮັດວຽກເນາະ ໂດຍ ເອົາ ປ່ຽນກັນໄປວ່າຊັ້ນຊະ ໂອ້ ສຽງລົດຟອດເພິ່ນຍັງຟອດຢູ່ພຸ້ນເນາະ ໂດຍ ເອົາ ເອົາລະ ລົດກະບໍ່ມີພັດລົມເນາະ ໂອ້ ເອົາຮອດໃບເລື່ອຍໃສ່ບາດທີນີ້ ໂອ້ໂທ້ ແມ່ນບໍ່ລະ? ນີ້ແຫຼະ ມີແຕ່ຂຸດເອົາດິນໃນນີ້ເດີນ້ອງຕົ້ນກ້າເດີ ໂດຍ ເຮົາສວນເອົາແລ້ວກະໄປເຂ່ຍລົງພຸ້ນນຳເນາະ ໂດຍ ໃຫ້ມັນເຕັມມັນແໜ້ນຫັ້ນແຫຼະ ມັນຈັ່ງໃດມັນກະເປັນຂອງເຮົາແຫຼະເນາະ ເຮົາບໍ່ໄດ້ຢູ່ມື້ສອງມື້ເດ້ນີ້ ໂດຍ ເຮົາຢູ່ພຸ້ນແຫຼະ ເຊັ່ນລູກເຊັ່ນຫຼານພຸ້ນແຫຼະເນາະ ເພາະວ່າລາຍລັກອັກສອນມີຫຍັງເຮົາກະມີໄປແລ້ວ ແຕ່ມີເງິນມີຄຳແລ້ວກະຂຶ້ນເມືອງໃຫ້ເພິ່ນເຊັນຂຶ້ນໃບຕາດິນ ບາດນີ້ດິນແຖວນີ້ ແຖບນີ້ຍັງບໍ່ທັນມີໃບຕາດິນເດີພີ່ນ້ອງເດີເນາະ ມີແຕ່ເຈົ້າຂອງຈັບຈອງເນາະ ນາຍບ້ານນາຍກຸ່ມເພິ່ນຮູ້ ແຕ່ວ່າຍັງບໍ່ທັນອອກເປັນໃບຕາດິນວ່າຊັ້ນຊະເນາະ ບໍ່ໄດ້ໄປໂຮງຮຽນເລີຍມື້ນີ້ເນາະ ຖ້າເບິ່ງເພິ່ນອັນພອດດິນເນາະ ໂດຍ ເອົາ ທາງຜູ້ໃຫຍ່ໃຈດີເພິ່ນກະຢາກໃຫ້ໃສ່ຊຸດຂອງບ່າວຈັນເພິ່ນເດີ ໂດຍ ເນາະ ຄັນຫາພໍ້ແລ້ວກະຈັ່ງເອົາມາໃສ່ພຸ້ນແຫຼະ ມື້ໜ້າມື້ໃນເນາະ ເອົາ ມີແຕ່ຊິຈ່າຍເງິນຈ່າຍຄຳໄປທາງເຈົ້າຂອງລົດຟອດເພິ່ນແລ້ວເນາະ ເພິ່ນຍັງຈັກຢູ່ໃສຕອນນີ້ ທາງແມ່ໃຫຍ່ເພິ່ນຍັງໄປນຳຢູ່ເນາະ ເອົາ ທາງນັ້ນກະ ໂອ້ຍເນາະ ເທົ່າໃດເດ້ ສ້າງລົດຈັກກະຍານ ເພິ່ນຕ້ອງເອົາໄປໃຫ້ເພິ່ນເຮັດໃຫ້ ຄ່ອນຂ້າງຊິຫາຍາກພີ່ນ້ອງເນາະ ຖ້າວ່າຊິຊື້ມາສ້ອມເອງ ລົດຈັກກະຍານນີ້ກະໄດ້ ຕ້ອງເອົາແກ່ໄປຮ້ານເພິ່ນເນາະ ອ້າວ ທາງປະຕູເພິ່ນເຮັດຫຍັງຫັ້ນນະ? ປາດ ເບິ່ງດູ ເບິ່ງວ່າພີ່ນ້ອງຕ້ອງການ ທາງອ້າຍຊິບອກເນາະ. ໂດຍ. ອັນນັ້ນເດີ ຄ່ອຍໆເຮັດເອົາເດີ. ໂດຍ. ເນາະ ແລະດິນດອນນີ້ແຫຼະ ສ່ວນບ່ອນໃດມັນສູງນີ້ກໍສ່ວນມາ ນີ້ສ່ວນຫົວໂພນນີ້ກໍໄດ້ ສ່ວນນີ້ກໍມາຖິ້ມລົງນີ້ເນາະ. ໂດຍ. ອັນນີ້ກໍສັບລົງຫັ້ນກໍໄດ້. ໂດຍ. ສັບລົງ ເກ່ຍລົງເດີ. ໂດຍ. ເນາະ. ນີ້ແຫຼະພີ່ນ້ອງເນາະ ດິນກໍບໍ່ຢາກພໍ ເພາະວ່າເຮົາຊິໄລ່ໃຫ້ມັນພຽງພຸ້ນເດ້ເນາະ ທາງບໍ່ເພິ່ງກໍມາຊ່ວຍແດ່ເນາະ. ອັນນີ້ກໍເປັນເວລາ 9 ໂມງກວ່າ ຊິ 10 ໂມງແລ້ວເນາະ ຕື່ນມາ 9 ໂມງ ອາບນ້ຳ 9 ໂມງເຄິ່ງ ຂີ່ລົດມາພີ້ກໍວ່າ 30 ກິໂລພຸ້ນເນາະ. ຢ້ານບໍ່ທັນລົດພອດ ແຕ່ວ່າທາງນ້ອງຕົ້ນກ້າເພິ່ນໂທບອກກັນແຫຼະວ່າແລ້ວແຫຼະເນາະ ຫາກບໍ່ເປັນຫຍັງ ລໍຖ້າແຕ່ຈ່າຍເງິນເພິ່ນນີ້ແຫຼະ. ເປັນຈັ່ງໃດພີ່ນ້ອງເນາະ ຜົນງານການສ້າງຂອງບ້ານນ້ອງຕົ້ນກ້າເພິ່ນເນາະ ບ່າວເພິ່ງຜິດພາດຫຼືຈັ່ງໃດກໍກາບຂໍໂທດຂໍອະໄພຫຼາຍໆເນາະ. ເອົາ ຕິເຕືອນເຂົ້າມາໄດ້ເດີພີ່ນ້ອງເດີເນາະ. ນີ້ແຫຼະນີ້ ມີແຕ່ສັບ ຂໍອະນຸຍາດເພິ່ນສັບເອົາດິນໃນນີ້ເດີນ້ອງເດີ. ໂດຍ. ສັບເອົາມາແລ້ວກະມາເທລົງນີ້ເນາະ. ໂດຍ. ນີ້ແຫຼະ ອັນຕົ້ນໄມ້ຕົ້ນຕອກອັນນີ້ກະເກັບໄວ້ແດ່ເດີ. ໂດຍ. ໄດ້ທີ່ມັນເຕື້ອຍລົງມາຕ່ຳໆນີ້ກະຫານອອກໜ້ອຍໜຶ່ງເນາະ. ໂດຍ. ອະນາຄົດນີ້ພໍໄດ້ຜູກປອກຜູກເປນັ່ງເຢັນເດ້ເນາະ ເພື່ອທີມງອກທີມງານເຂົ້າມາ ພໍໄດ້ເອົາຕຽງມາຕັ້ງນີ້ ໄດ້ນັ່ງເຢັນເດ້ເນາະ. ໂດຍ. ເຂົ້າມາບັດບໍ່ມີຮົ່ມບໍ່ມີເງົານີ້ ຫ້ວຍ ພາກັນໄປຢູ່ໃສນີ້ເນາະ ໝຸ່ນຢູ່ປ່າກ້ວຍບໍ່ໄດ້ເດ້ເນາະ. ໂດຍ. ເອົາເນາະ ມີແຕ່ທາງບ່າວເພິ່ງກໍຊິດຳເນີນຕໍ່ເລື່ອງເສົາບາດນີ້ເນາະ ເລື່ອງເສົາ ອັນ ຊິເອົາເປັນອັນເສົາດິນຕັ້ງກ່ອນບໍ່ ຫຼືວ່າຊິເອົາເປັນ ມັນໜ້າຊິໄດ້ເອົາເສົາຕໍໝໍ້ ຫຼືວ່າເສົາດິນຕັ້ງກ່ອນຢູ່ແລ້ວພີ່ນ້ອງເນາະ. ດຽວຖ້າທີມງານເຂົ້າມາອີກຈັກໜ້ອຍກ່ອນພີ່ນ້ອງເນາະ ເພື່ອໄດ້ອອກຄວາມຄິດຄວາມເຫັນເນາະ ກະວ່າຊິຕັ້ງບ່ອນໃດເນາະ. ຕັ້ງຢູ່ຂ້າງສວນບໍ່ ຫຼືຕັ້ງຢູ່ໂພນບໍ່ດີເພິ່ນວ່າພີ່ນ້ອງເນາະ ຫຼືວ່າຊິຕັ້ງຢູ່ນີ້ ຫຼືຊິຕັ້ງຢູ່ຫັ້ນເນາະ. ເອົາ ຄິດນຳກັນເບິ່ງດູພີ່ນ້ອງ ບໍລິເວນຊິຕັ້ງເສົາບ້ານນີ້ເນາະ ຫຼືວ່າຊິຕັ້ງຢູ່ໝ່ອງເກົ່າຫັ້ນເນາະ ເອົາເຮືອນນ້ອຍໂຕນັ້ນອອກ ແລ້ວກໍຕັ້ງຢູ່ຫັ້ນ. ທາງນີ້ນີ້ເຮັດເປັນເດີ່ນໄວ້ເນາະ ໂອ້ ກວ້າງໄດ໋ພີ່ນ້ອງເນາະ ບໍ່ແມ່ນນ້ອຍໆໄດ໋ ພໍເຮັດແລ້ວແລ້ວກໍໄດ້. ໄດ້ນ້ອງ ດີໃຈຢູ່ບໍ່? ໂດຍ ດີໃຈ. ດີໃຈເນາະ. ໂດຍ. ຕັ້ງໃຈເອົາເດີ ບັດນີ້ເດີ ຮ່ຳຮຽນເດີ. ໂດຍ. ເນາະ ເພິ່ນບໍ່ໄດ້ຫວັງສິ່ງຫຍັງຕອບແທນດອກ ຫວັງແຕ່ເຈົ້າຮຽນເກັ່ງໆເນາະ ເບິ່ງແຍງຕົວເອງ ເບິ່ງແຍງພໍ່ໃຫຍ່ໄດ້ ອະນາຄົດພາຍພາກໜ້າເດີ. ໂດຍ. ເນາະ. ເອົາ ຂໍຄອຍຖ້າທາງແມ່ຕູ້ເພິ່ນຍັງໄປນຳຜູ້ເຈົ້າຂອງລົດຟອດຢູ່ພີ່ນ້ອງເນາະ. ເພິ່ນມາຟອດແຕ່ຈັກໂມງເນາະ? ປະມານ 6 ໂມງ 6 ໂມງໃກ້ 6 ໂມງໃກ້ຊິ 7 ໂມງ. ອໍ ໂຕ ທາງນ້ອງຕົ້ນກ້າວ່າ 7 ໂມງເພິ່ນວ່າເນາະ 7 ໂມງ 8 ໂມງ. ໂອ້ຍ ຂ້ອຍຄິດວ່າປະມານ 8 ໂມງນີ້ກະປະມານ 9 ໂມງເຄິ່ງພຸ້ນແຫຼະຊິແລ້ວວ່າ ປະມານຊົ່ວໂມງໜຶ່ງ ປະມານເຄິ່ງຊົ່ວໂມງປະມານນີ້ນະເນາະ. ພາດວ່າແລ້ວຕັ້ງແຕ່ 7 ໂມງ ເພິ່ນຟອດແຕ່ເຊົ້າອີ່ຫຼີນີ້ເນາະ. ໂດຍ. ຄືວ່າແຫຼະພີ່ນ້ອງເນາະ ເພິ່ນມາເຈົ້າແລກເລີຍ ສ່ວນຫຼາຍຕາມເບິ່ງນີ້ເນາະ ເພາະວ່າດິນນີ້ມັນນ້ອຍເດ້ເນາະ ເພາະວ່າມັນຟອດງ່າຍ ຕົວຍາກເອົາໄປຟອດນຳຫຼັງເນາະ. ເອົາຕົວນີ້ປຶບ ໄດ້ລ້ານໜຶ່ງ ແລ້ວກໍໄປໃສ່ນ້ຳມູກນ້ຳມັນ. ຕາມຈິງນີ້ຊິບໍ່ຮອດລາຄານີ້ພີ່ນ້ອງເນາະ ຕາມບ່າວເພິ່ງແນມເບິ່ງຫັ້ນນະເນາະ ເພາະວ່າມັນກະແຄ່ເປັນດິນເປັນກອງຢູ່ແລ້ວ ແຄ່ໄຖໄປຫັ້ນນະເນາະ. ເຮົາມີແຕ່ຄ່ອຍໆ ແລ້ວກໍຫາໄມ້ມາຕຳເອົາຫັ້ນແຫຼະເນາະ ໃຫ້ມັນແໜ້ນໆ. ກະຊິມີລົດຫຼອກລົດໂລ ມັນກະບໍ່ເຂົ້າມາບໍ່ໄດ້ ມັນກະແຮ່ງຊິເພີ່ມງົບປະມານໄປອີກພີ່ນ້ອງເນາະ. ມັນບໍ່ພໍຫຍັງບໍ່ປະຕູນີ້? ມັນບໍ່ພໍຕ້ອງເອົາຕື່ມບໍ່? ບໍ່ພໍເນາະ. ຕອນເພິ່ນດຸດເພິ່ນໄຖບໍ່ພໍເອົາຕື່ມບໍ່? ຮະ? ບໍ່ເຂົ້າໃຈຊ້ຳບາດ. ເຂົ້າໃຈ. ມັນໄປ ຄັນ ເດ້ ເພິ່ນມາແລ້ວເດ້ ເອົາ ມາແລ້ວ. ອໍ ເນາະ ເຈົ້າຂອງລົດຟອດເນາະ. ໂດຍ ໂອ້ຍ ຂໍໂທດຫຼາຍໆເຈົ້າທີ່ຊ້າແດ່. ໂອ້ຍ ທາງລູກເຮົາກໍຕື່ນແໝ ນ້ອງຕົ້ນກ້າວ່າ ບໍ່ເປັນຫຍັງ ບໍ່ເປັນຫຍັງ ມື້ໃດກໍໄດ້ເງິນນັ້ນແລ້ວ. ທາງນ້ອງສະບາຍດີເດີເຈົ້າ ສະບາຍດີ. ໂດຍ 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 ໂຕທາງນ້ອງເພິ່ນວ່າປະມານ 8 ໂມງເພິ່ນວ່າເນາະ ກໍຄິດ ຂ້ອຍໃຫ້ເພິ່ນໂທຫາເພິ່ນ ເຈົ້າບໍ່ເປີດເນັດ. ເນັດໂທລະສັບມັນ ປິດເນັດໄວ້ໃດ໋ ບໍ່ແມ່ນປິດເນັດ ເນັດເບິດມື້ເຊົ້ານີ້ເນາະ ພໍດີແບັດກໍເບິດເນາະ ສາຍສາກກໍຢູ່ເບາະລົດ ໜາວບາດນີ້ສະແງດລຶເນາະ ສັ່ນນະ. ເອົາ ຄັນຊັ້ນເພື່ອເປັນການບໍ່ເສຍເວລາທາງອ້າຍເນາະ ອັນ ພາກັນຕິດຕໍ່ໄດ້ວ່າຊິຢາກໃຫ້ເພີ່ມນ້ຳເພີ່ມໃນຫັ້ນແຫຼະ. ໂອ້ ນ້ຳໃນບໍ່? ແມ່ນ. ໂອ້ ເຂົ້າມາທັນກໍຊິນັ້ນຢູ່ເນາະ ເທົ່າໃດເກາະ ຄ່າອັນພອດເຈົ້ານະ? ແນ່ ເຈົ້າ ລ້ານໜຶ່ງ. ເອີ ລ້ານໜຶ່ງ ຄ່ານ້ຳຄ່າໃນອີກ ບາດນີ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ນັ້ນ ໜຶ່ງ ສອງ ສາມ ສີ່ ເຈັດ ແປດ ເກົ້າ ໄປໃສລະໃບໜຶ່ງ ເອົ້າ ເພິ່ນເອົາເງິນໃຫ້ບໍ່ພໍຊ້ຳບໍ່ຈັກ. ໂອ້ ມັນເລີແລ້ວ 10 ເອົາເດີ ຊະເດີ ແຕ່ມັນຊິໜ້າກຽດໂພດບໍ່ພີ່ນ້ອງເນາະ 50 ນີ້ໄດ້ຢູ່ຕິເນາະ. ເອົາ ບໍ່ເປັນຫຍັງເນາະ ເທົ່າໃດກໍໄດ້ ນ້ຳໃຈ. ໂອ້ຍເນາະ ເອົາ ອັນກໍວ່າເອັມຮ້ອຍກໍສີ່ຫ້າຂວດເນາະ. ແມ່ນ. ເອົາອີກ ເອົາອີກ ອ່ະ ພໍໄດ້ຈັກຫົກຂວດ ອັນຄົນອອກຄົນງານນຳເນາະ. ເອົາ ບໍ່ເປັນຫຍັງ ຂອບໃຈ ຂອບໃຈ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ເນາະ. ອັນນີ້ນ້ຳຈິດນ້ຳໃຈ ແມ່ນ ເລັກໆນ້ອຍໆ ຄ່ານ້ຳຄ່າໃນ. ນ້ອງຕົ້ນກ້າມາມອບໃຫ້ລາວເດີເຈົ້າເດີ. ໂດຍ. ເອີ ອ່ະ ໃຫ້ເພິ່ນເດີ. ຂອບໃຈ ຂອບໃຈ. ໂດຍ ຂອບອົກຂອບໃຈອ້າຍຫຼາຍໆເຊັ່ນກັນ ໂດຍເນາະ. ໂອ້ຍ ເນາະ ພຽງຕຳໝ່ອມຢູ່. ເອີ ຫາກຊິໄດ້ແຕ່ດິນຈັກໜ້ອຍໜຶ່ງເນາະ ຢາກໄຖໄປພຸ້ນ ໄຖໄປພຸ້ນ ບັດຄ່ອຍຢາກ ບັດວ່າຍັງຂຸດເດ້ ເນາະ. ໂດຍ ໝໍ້ອອນຫ້ອງນ້ຳຫ້ອງໃນເດ້. ອໍ ເພື່ອຈະຂຸດຫ້ອງນ້ຳແຈນັ້ນເນາະ. ເອີ ໂອ້ ເພິ່ນຄິດເຜື່ອໃຫ້ແລ້ວ. ໂດຍ ອັນນີ້ໄຄແດ່ ຂຸດຕື້ນອີກເນາະ. ຕະກີ້ກໍເປັນຫົວໂພດຢູ່. ໂດຍ ໂດຍ. ອັນນີ້ຂ້ອຍໄປເຮັດງານຢູ່ນີ້ ຂ້ອຍລໍຖ້າເຈົ້ານີ້. ໂດຍ ທາງຄິດວ່າປະມານ 8 ໂມງເຄິ່ງວ່າເນາະ ເພາະວ່າເພິ່ນຊິມາດຸດ 8 ໂມງເພິ່ນວ່າເນາະ. ເພິ່ນວ່າເພິ່ນມາ ເພິ່ນເຮົາມາມື້ນີ້ ເພິ່ນວ່າ. ໂດຍ ເຂົ້າມາຊຸມື້ ໂດຍ ທາງລູກເຂົ້າມາຊຸມື້. ຊິໄດ້ໂທເບີແລ້ວ ຂ້ອຍຊິໂທຂໍໃຫ້ເພີ່ມຄ່ານ້ຳຄ່າໃນ. ອໍ ໂດຍ ຖ້າວ່າເຂົ້າມາກໍຊິຊື້ມີເອັມລົງເອັມຮ້ອຍເຂົ້າມາສູ່ຢູ່ເນາະ. ບໍ່ເປັນຫຍັງ. ໂດຍເນາະ. ຂໍໂທດຂໍອະໄພເສຍເວລານຳຫຼາຍໆເດີເນາະ. ເອົາເນາະ ນັ່ງ ຄັກບາດນີ້ເນາະ. ເຄື່ອງຂອງມື້ໃດຊິເອົາມາລົງໃຫ້ເພິ່ນ? ອັນນີ້ບໍ່ ໂອ້ ຟັງເບິ່ງກ່ອນເນາະ ຖ້າທີມງານເຂົ້າມາຕື່ມອີກມື້ນີ້ວ່າ ນີ້ແຫຼະ ຊິມາໂອ້ມາລົມກັນວ່າຊິເອົາມຸມໃດ ວ່າຊິຂະໜາດເທົ່າໃດຫັ້ນນະ. ແຕ່ວ່າຄິດຜູ້ດຽວ ຄົນດຽວ ກະທຽມ ຫົວດຽວກະທຽມລີບ ມັນກະ ແມ່ນ ບໍ່ລະອຽດຄັກຫັ້ນນະ ຕ້ອງມີໝູ່ມີຄູ່ນຳ. ເຮັດຊົງໂມເດີນນີ້. ໂດຍ ດາວໜ້າມາພີ້ເລີຍເນາະ. ລົງພຸ້ນບໍ່? ແມ່ນ. ລົມມາພີ້ເດ້ເນາະ. ແມ່ນແຫຼະ ດາວໜ້າມາພີ້. ໂມເດີນໃໝ່ເນາະ ວ່າຊິເອົາແບບເກົ່າຂອງເພິ່ນນີ້ແຫຼະ ແຕ່ວ່າມັນຊິມີກະເທີບໄປຊີ້ເດ້ ເອົາແບບນີ້ຊົງເລົ້ານະ. ໂດຍ. ແຕ່ວ່າມີເງີບໄປຈັ່ງຊີ້ ພໍໄດ້ນັ່ງເຢັນເດ້. ປະມານສີ່ ເຮັດແບບບູຮານເພິ່ນແຕ່ເກົ່າ. ໂດຍ ແບບບູຮານເລີຍຫັ້ນນະ ແຕ່ວ່າອຸປະກອນໃໝ່ເນາະ ມັນຊິອອກມາແບບໃດ ແບບ ເອີ ລຸ້ນໃໝ່. ໂດຍ ໂມເດີນເຫັນຫຼາຍແລ້ວຫັ້ນນະເນາະ ຢ້ານວ່າແຖວບ້ານແກ້ງຈອງເພິ່ນທ່ຽວໄປກະຕັ້ງສະລຸສະລາຍຢູ່ເນາະ. ເອີ ງາມເດ້ ງາມເດ້. ໂດຍ. ຢູ່ແກ້ງຈອງກະ ສາມສີ່ຫຼັງພຸ້ນບໍ່? ສາມຫຼັງເນາະ. ງາມເນາະຢູ່ນັ້ນ. ສາມຫຼັງ ສີ່ຫຼັງ ກຳລັງໃຫຍ່ຢູ່ເທິງນີ້. ມັນເປັນເຮືອນລຸ້ນໃໝ່. ໂດຍ. ແຕ່ວ່າເຮົາເຮັດແບບນີ້ເປັນເຮືອນລຸ້ນເກົ່າແລ້ວມັນຍຸກແຫຼະ. ມັນເບິດອັນນີ້ ຂະໜາດຫຼັງກຸບກໍບໍ່ມັກເລີຍໃຈ. ໂດຍ ອ້າຍເດ້. ໂດຍ ຫຼັງກຸບກໍບໍ່ຄັກເນາະ. ບໍ່ມັກເລີຍເດ້. ເຮົາກໍນີ້ແຫຼະ ກໍຊິຟັງເພີ່ມເຕີມອີກພີ່ນ້ອງເນາະ. ໄລ່ນຳເພື່ອທາງບໍລິສັດເພິ່ນ ເທິງໂຄງການເພິ່ນນັ້ນແຫຼະ ຈຶ່ງເພິ່ນກໍເຫັນວ່າງາມ ງາມ ງາມ. ໂດຍ ເອົາ ກະເບິ່ງຕື່ມອີກພີ່ນ້ອງເນາະ. ອັນນີ້ຊົງເກົ່າເນາະ ເນາະພໍ່ເນາະ. ຊົງເກົ່າບູຮານເນາະ. ວ່າຊິເອົາຈັ່ງຊີ້ແລ້ວກະເປັນກະເທີບລົງມາຈັ່ງຊີ້ນະ ມັນຊິໂອເຄຢູ່ບໍ່? ຫຼືວ່າຊິເອົາຊົງເລົ້າ ແຕ່ວ່າມີກະເທີບອອກມາພໍໄດ້ນັ່ງເຢັນຊີ້ນະ. ເອີ ແລ້ວແຕ່ໃຈເພິ່ນເຮັດເນາະ ເຮັດ ເດີເນາະ. ເອົາ ລອງເບິ່ງ ເຂົາວ່າຊິປະມານ 4 ຄູນ 5 ນີ້ແຫຼະ ຊິສ່ຳນີ້ບໍ່ 4 ຄູນ 5 ເນາະ. ອັນນີ້ 4 ຄູນ 5 ເອີ ກໍຊິໃຫຍ່ກວ່ານີ້ໜ້ອຍໜຶ່ງເນາະ. ໂຕນີ້ກໍ 3 ແມັດ. ໂດຍ ອັນນີ້ 3 ໂອ້ 4 ຄູນ 5 ນີ້ກໍຖືວ່າໂອເຄໄດ໋ພີ່ນ້ອງເນາະ. ເພື່ອເຮົາເຮັດຫ້ອງນ້ຳເອົາໄປ. ໂດຍ ເນາະ ເອົາເບິ່ງຕື່ມອີກ ອັນນີ້ກໍຍັງເວົ້າບໍ່ໄດ້ເນາະ ຫ້ອງນ້ຳຫ້ອງໃນ ໜ້າຊິໄດ້ໃຊ້ປ່າກ້ວຍນີ້ແຫຼະເນາະ ແລ້ວ ແລ້ວກໍຮູດໃບເຊັດ ແລ້ວກໍແລ່ນເລີຍໂລດເນາະ. ຂໍໂທດຂໍອະໄພພີ່ນ້ອງເນາະ. ເອົາ ຂອບບຸນຂອບຄຸນທາງອັນເຈົ້າຂອງລົດຟອດຫຼາຍໆ ໂດຍເນາະ ເພື່ອເປັນການບໍ່ເສຍເວລາ ເພິ່ນກໍໃຫ້ເພິ່ນໄປຫາຟອດດິນຟອດດອນກ່ອນກໍໄດ້. ອໍ ໄດ້ຍິນສຽງຕູດນີ້ບໍ່? ທາງ ໄປວານເຂົາເຮັດຢູ່ໃນພຸ້ນ. ໂດຍ ໂດຍເນາະ. ເອົ້າ ຂ້ອຍໂທມາມີງານແລ້ວ ຂ້ອຍວ່າແລ້ວໂຕນີ້ ຂ້ອຍວ່າຊິເມືອກິນເຂົ້າຢູ່ບໍ່ດົງ. ໂດຍ. ມີຜູ້ຮ້າຍແຫຼະໂທໃຫ້. ໂດຍ. ລູກໃໝ່. ເອີ ໂດຍ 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 ເອົາ ຂອບບຸນຂອບຄຸນທາງພໍ່ຫຼາຍໆ ເຈົ້າ ໂດຍ ໂດຍເນາະ. ເອີຍ ນີ້ແຫຼະ ອັນນີ້ກໍຂຸດຕື່ມມາເດີນ້ອງຕົ້ນກ້າເດີ ທາງພໍ່ຕູ້ຂ້ອຍເຮັດເອົາແລ້ວເນາະ. ແບບ ໂດຍ ມັນຊິຖອຍໄປພຸ້ນ ໄປຕິດຢຽບດິນເຂົານະ. ແມ່ນໆ ມັນບໍ່ໝົດຫົວລົດ. ໂດຍ ຫົວລົດບັດຕິດອັນນີ້ອີກ ອັນນີ້ເນາະ. ຫັ້ນລະ ໂອ້ ຖ້າວ່າເພິ່ນບໍ່ຕັດອອກນີ້ແຮ່ງຊິໄປບໍ່ໄດ້ເລີຍ. ໂອ້ຍ ເພິ່ນບອກເພິ່ນແລ້ວ ແຕ່ວ່ານີ້ເພິ່ນຕັດ ກໍເພິ່ນເສຍດາຍຢູ່ເລີຍ. ໂດຍ ເອົາຕັດອອກຊະນີ້ບໍ່ເປັນຫຍັງດອກ ແຕ່ໃນໃຈຈິງຢາກໃຫ້ຮານທາງເທິງອີກ ເພາະວ່າມັນແຕກອອກຢູ່ແລ້ວເນາະ. ເອົາຕົວນັ້ນອອກມາອີກ ບາດນີ້ເຮືອນມັນ ອໍ ມັນຊິອັນຕັດອອກຊະເນາະ ຂ້າງນີ້ເນາະ. ເອົາໄວ້ໃຫ້ດີໄປທາງນັ້ນເນາະ. ເອົາ ໂອ້ຍ ເນາະ ເຫັນໃຈແຫຼະ ອັນນີ້ທາງໂຄງການເພິ່ນກໍ ໂດຍ ອຸດໜູນ. ໂດຍ ຄັກແຫຼະ ເມືອງລາວເຮົາ. ໂດຍ ອັນນີ້ຊິວ່າໂຄງການກໍບໍ່ແມ່ນເນາະ ເປັນທາງຜູ້ໃຫຍ່ເພິ່ນນັ້ນແຫຼະເນາະ ເປັນທາງທີມງານສາຍບຸນເນາະ ສະພານບຸນນີ້ແຫຼະ ເຂົ້າມາເລາະຕາມໝູ່ວົງໝູ່ບ້ານ ພໍໄດ້ຖ່າຍໃຫ້ຜູ້ໃຫຍ່ເພິ່ນເບິ່ງ. ບ້ານນີ້ຍັງບໍ່ມີເດ້ເນາະ. ບ້ານນີ້ບໍ່ ຖ້າເພິ່ນເຄີຍເຂົ້າມາແລ້ວ ເຂົ້າມາຊ່ອຍແຕ່ທາງລົງນ້ຳ ເຂົາກໍຖ້ວມຢາກໄດ້ນີ້ແຫຼະ. ໂດຍ ແຕ່ທາງບ້ານອັນແກ້ງໄຄນີ້ຍັງບໍ່ທັນມີພໍຫຼັງຢູ່ພີ່ນ້ອງເນາະ. ເອົາປະຫວັດສາດວ່າຊັ້ນຊະເນາະ. ແມ່ນ. ໄປ ບ້ານອາໄລນ້ອຍ ໄດ້ແລ້ວອາໄລນ້ອຍ. ມີຫຼັງໜຶ່ງ ບ້ານອາໄລນ້ອຍ ຫຼັງໃຫຍ່ຢູ່ເນາະ. ທີມງານເຂົາບໍ່ຕຽງເນາະ. ໂດຍ ທີມງານບໍ່ຕຽງເຈົ້າ ໂດຍ ດຽວກັນເລີຍອັນນີ້ເນາະ. ຊຸດໂຕບ້ານທີ່ຂ້ອຍອອກ ຄົນແຕ່ຕາແຂກມາມີຢູ່ບ້ານແຫຼະ ເຫັນບໍ່ ເພິ່ນລົງ. ອໍ ອັນອ້າຍບຸນເຮັງບໍ່? ບຸນເຮັງລູກນ້ອຍ. ໂດຍ ຊິອຸ້ມລູກນ້ອຍເມືອນັ້ນ ເງິນ 8000 ຢູ່ເມືອງຕາແຂກ. ເພິ່ນ ໂອ້ ໜ້າສົງສານໄດ໋ນັ້ນເນາະ. ດຽວກັບແມ່ເຖົ້າເດ້. ແມ່ເຖົ້າລະບັດນີ້ແຫຼະ ພວກລູກນີ້ແຫຼະມາສົ່ງ ສາມເຂີຍນີ້ແຫຼະມາສົ່ງຢູ່ພຸ້ນ ຢູ່ທ່າແຂກພຸ້ນ. ແລ່ນຕັ້ງແຕ່ເຊໂປນ ແລ່ນຕັ້ງແຕ່ວຽງໄຊໄປຮອດທ່າແຂກກັນ ຍັງທຳມະດາເລີຍ. ກ່ອນຊິຮອດທ່າແຂກນັ້ນ ເຮັດຄືອັນ ອີຫຍັງ ອັນຜິວດວງຈັນນີ້ແຫຼະ. ອໍ ມັນໄປຍາກຫັ້ນນະ ເວົ້າຫຼາຍກໍບໍ່ໄດ້ເນາະ. ແມ່ນ ຄືເຫັນນັ້ນແຫຼະ ຄຸມເປັນບໍ່ ເພື່ອຊິໄປຮອດນັ້ນ ເພິ່ນບັດຍັງຫາຮອດໃໝ່ຫັ້ນນະເນາະ. ຄ່ອຍໄຕ່ໄປ ເພື່ອຊິຮອດພຸ້ນ ກໍໄປນອນຢູ່ພຸ້ນອີກຄືນໜຶ່ງອີກ. ສົມວ່າບຸນເຮັງຢູ່. ໂດຍ ສົມບຸນເຮັງເຈົ້າ ໂດຍ ໂດຍ ປັບກັນເລີຍນະ. ຕອນແລກຫັ້ນມີທາງບ່າວໄລກັບບ່າວບຸນບ້ານປ່າເພິ່ນເຫັນ ຝົນກຳລັງຊິຕົກເນາະ. ຝົນກໍຕົກມື້ນັ້ນ ຝົນກຳລັງຊິຕົກປຸບ ພໍດີອັນທາງບ່າວໄລເພິ່ນວ່າພາກັນຂີ່ລົດເລີຍໄປປຸບ ແລ້ວກໍ ໂອ້ຍ ລອງຈອດຖາມເພິ່ນເບິ່ງກ່ອນ. ພໍດີຂຶ້ນລົດແລ້ວ ແບບວ່າຝົນຕົກບາດນີ້ ລູກເພິ່ນກໍເລີຍຊື່ນ້ອງສາຍຝົນເລີຍບາດນີ້ເນາະ. ເນາະ ຕາມນັ້ນພີ່ນ້ອງເນາະ ທາງເພິ່ນກໍຕິດຕາມຢູ່ເນາະ. ແຕ່ທາງໃນໝູ່ບ້ານນີ້ ເວລາເຫັນລົດທີມງານເຂົ້າມານີ້ ເພິ່ນກໍຊິມີຄວາມຮູ້ສຶກໃດເນາະ ເພິ່ນກໍຊິດີໃຈຢູ່ບໍ່ເນາະ. ທາງເຮົາຄືວ່າແຫຼະ ກໍບໍ່ໄດ້ຮັ່ງບໍ່ໄດ້ມີ ບໍ່ໄດ້ລ່ຳບໍ່ໄດ້ລວຍ ກໍຍາມມີເຂົ້າຂອງມາກໍພໍໄດ້ແຈກຢູ່ເນາະ. ຍາມບໍ່ມີກໍຄືເຫັນນັ້ນແຫຼະ ກໍແຕ່ລະຈຸດ ແຕ່ລະຈຸດ ຜູ້ໜຶ່ງຊ່ອຍຜູ້ໜຶ່ງແດ່ ຂ້ອຍຜູ້ໄປນີ້ກໍໄດ້ນຳຜູ້ທຸກຜູ້ຈົນນີ້ແຫຼະ ເຂົາບໍ່ເອໂດເອໂຊນ ກໍໄດ້ນຳເຂົານີ້ແຫຼະ. ໂດຍເນາະ ກໍໄດ້ແກ້ໄຂ. ໂດຍ ໂດຍ ເອົາ ຄັນຊັ້ນທາງລູກກໍຊິຂໍຕົວລ່ຳລາກ່ອນ ໄປຫາກິນເຂົ້າເຊົ້າກ່ອນບັດນີ້ເດີ. ຂອບໃຈທາງອັນ ຂອບໃຈ ລູກພໍ່ຫຼາຍໆເນາະ. ໂດຍ ໂດຍເນາະ ບ້ານດົງ ບ້ານດຽວກັບອັນເມຍອ້າຍບຸນເຮັງບໍ່ພໍ່ນີ້? ແມ່ນແຫຼະ. ບ້ານເພິ່ນ ບ້ານດົງນ້ອຍບໍ່? ແມ່ນ. ທີມງານຄືວ່າເຄີຍເຂົ້າເທື່ອໜຶ່ງບໍ່? ລູກນີ້ເພິ່ນຢູ່ໃສ? ລູກນີ້ບໍ່? ຢູ່ຄົນແຖວຫຼັກ 35 ມາເອົາເມຍຢູ່ເຊໂນເນາະ ມາເອົາເມຍຢູ່ບ້ານໂຄກໃຫຍ່. ຢ່າວ່າເອົາຢູ່ບ້ານພີນ ກໍພີ່ນ້ອງຂ້ອຍເດ້ ເຂົາ. ອໍ ບ້ານພີນເໜືອຫຼືພີນໃຕ້? ພີນໃຕ້ ບ້ານພີນໃຕ້. ໂອ້ ໂດຍ ໂດຍ. ເຮືອນເຂົາກໍແປະແຄມທາງ ເຂົາຢູ່ນາແລ້ວດຽວນີ້. ເຮືອນເກົ່າເຂົາຢູ່ໃນ. ໂດຍ. ໂອ້ ເນາະ ເພິ່ນມີຍາດພີ່ນ້ອງຢູ່ພຸ້ນເນາະ. ບໍ່ ກໍໄປບ່ອຍຢູ່ບໍ່? ເຄີຍໄປຢູ່ລະ ວານຊືນນີ້ກໍຄ່ອຍໄປ. ໂອ້ ໂດຍ ໂດຍ. ໂອ້ຍ ຄັນເຫັນລູກກໍທັກເດີເນາະ ເພາະອັນຊິຊວນໄປນັ່ງກິນນ້ຳກິນໃນຢູ່ເຮືອນຢູ່ຊານ. ເຈົ້າ ອັນນັ້ນເນາະ ເມັ້ນມາແລ້ວບໍ່? ອັນນັ້ນ ສົ່ງມາແລ້ວ ສົ່ງຄຳຂໍມາແລ້ວບໍ່? ຄຳຂໍບໍ່? ເຮັດໄປນະ ເຮັດບໍ່? ໂອ້ໂຫ ຢູ່ໂທລະສັບບໍ່? ດຽວຈົບຄລິບແລ້ວຊິແອັດໄປເນາະ ເພາະວ່າ ກໍມີວຽກມີຢູ່ໃສກໍໂທຫາກໍໄດ້. ໂດຍ ໂດຍ ໂດຍ. ເຮົາກໍໄປເບິ່ງກ່ອນ. ແມ່ນຢູ່ໃດ໋ ເພາະວ່າເວລາຫາລົດພອດນີ້ຫາຍາກຢູ່ເນາະ. ຄຳວ່າມັນໄກແດ່ນີ້ກໍຄິດເພີ່ມບໍ່? ຮະ? ຄຳວ່າມັນໄປໄກແດ່ນີ້ຄິດເພີ່ມບໍ່? ໄປໄກກໍອີງຕາມນ້ຳມັນເຮົາ ນ້ຳມັນ ແມ່ນແຫຼະ. ໂດຍ ໂດຍ ເນາະ. ໝໍ້ນີ້ກໍຄັນນີ້ຄັນໜຶ່ງກໍເບິ່ງກ່ອນ ເຮົາເຮັດເພື່ອ ໂດຍ ໜັກຫຼືເບົາ. ໂດຍ ໂດຍ ໂດຍ. ເອົາ ຄັນຊັ້ນເນາະ ດຽວທາງບ່າວເຜິ້ງເຄີຍຫຼ້າກໍຊິແອັດເຟສທາງພໍ່ເພິ່ນໄວ້ກ່ອນເນາະ. ສຳລັບຄລິບນີ້ທາງບ່າວເຜິ້ງ ແລະກໍນ້ອງຕົ້ນກ້າກໍຊິຂໍຕົວລ່ຳລາກ່ອນພີ່ນ້ອງເນາະ. ເອົາເນາະ ຢູ່ດີມີແຮງເບິດສູ່ຜູ້ສູ່ຄົນ ທີ່ເຂົ້າມາຮັບມາຊົມຊ່ອງຢູທູບບ່າວເຜິ້ງເຄີຍຫຼ້າ ສຸຂະພາບຮ່າງກາຍແຂງແຮງຕະຫຼອດປີຕະຫຼອດໄປເນາະ. ສະບາຍດີເຈົ້າ. ໄປ ໄປລະພີ່ນ້ອງເນາະ ແອັດເຟສເພິ່ນກ່ອນປັດຕະນີ.